ອ້າວ ກໍກ່າວສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ, ມື້ນີ້ກໍຊິພາທຸກຄົນໄປຫາປາເນາະ. ມື້ນີ້ກໍມາພົບກັບບ່າວລາວອີກເທື່ອ. ມື້ນີ້ບ່າວລາວກໍໄປນຳອ້າຍນຳນ້ອງນຳເອື້ອຍເນາະ, ນຳພີ່ອ້າຍພີ່ນ້ອງ ນຳນ້ອງເຂີຍຫຍັງເນາະ, ຫຼາຍຄົນເນາະ. ປາມື້ນີ້ກໍປະມານນີ້ແຫຼະເນາະ, ບໍ່ໄດ້ຫຼາຍ ໄດ້ປາກໍສ່ຳນີ້ແຫຼະ. ແຕ່ຜູ້ທີ່ໄປຫາຫັ້ນຍັງບໍ່ທັນໄດ້ເມືອເທື່ອ, ແຕ່ບາງຄົນກໍເມືອແລ້ວເນາະ. ແລະ ເວລານີ້ພວກເຂົາກໍກຳລັງແຕ່ງອາຫານເນາະ, ກຳລັງເຮັດກິນຢູ່. ເອົາປາໃສ່ກະມັງເນາະ, ລາມ ເປັນຕາກິນແທ້ເນາະ, ບາງທີອາດຈະແຊບເນາະ, ແຕ່ຍັງບໍ່ຮູ້ເນາະ. ແລະ ຕອນນີ້ພວກເຮົາກໍກຳລັງກິນ ເອົາແບບດິບໆເນາະ, ສົດໆເນາະ. ຄວາມຢາກໃຜມັກກໍມາເດີ, ບ່າວລາວຊິພາໄປ ເພາະວ່າທາງນີ້ມ່ວນອີ່ຫຼີ, ຜູ້ໃດທີ່ເຫັນແລ້ວກໍຢາກໄປເນາະ. ທຳມະຊາດບ້ານເຮົານີ້ ໄປຫາປາມື້ນີ້, ແຕ່ກໍເຮົາໃສ່ຫຼາຍບ່ອນເນາະ. ນີ້ເນາະ ໃສ່ແຈ່ວກິນ ເອົາແບບດິບໆເນາະ, ແຕ່ວ່າເຮົາກິນບໍ່ໄຫວແລ້ວ, ເອົາປີ້ງຈັກໂຕແດ່ ລອງກິນແບບສຸກໆແດ່ ເພາະວ່າມັນຈຸກຫຼາຍ ມັນແຊບໃນເອິກຫຼາຍ, ກິນດິບຫຼາຍແລ້ວ. ນີ້ກໍຕອນເວລາກິນເນາະ, ເຮັດສຸກແລ້ວກໍພາກັນກິນຮ່ວມພາເນາະ, ເອົາແບບສອງພາເລີຍເນາະ. ໄປຫຼາຍຄົນ ເປັນ 10 ປາຍຄົນພຸ້ນ. ເບິ່ງຄລິບແລ້ວຢ່າລືມກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບບ່າວລາວແດ່ເດີ ແລະ ບ່າວລາວກໍຊິເຮັດຄລິບຕໍ່ໄປ. ຂອບໃຈທຸກຄົນຫຼາຍ.